ນີ້ຄືມຸມສູງຢູ່ນະຄອນຫຼວງພະບາງ ຖ່າຍໂຮງທາດພູສີ ແລະກະພະລາຊະວັງເກົ່າເນາະ ຂອງນະຄອນຫຼວງພະບາງ. ທ່ານໃດສົນໃຈຢາກມາທ່ຽວຊົມ ກະຍາດເວລາມາທ່ຽວຊົມໄດ້ເດີພີ່ນ້ອງເດີ ຢູ່ທີ່ນະຄອນຫຼວງພະບາງ ປະເທດລາວເຮົາເອງເນາະ. ຂໍໃຫ້ທຸກຄົນມາທ່ຽວນະຄອນຫຼວງພະບາງ ເພື່ອໃຫ້ບ້ານເມືອງຂອງເຮົາມີສີສັນ ແລະກະຖ້າເຮົາທ່ຽວຢູ່ພາຍໃນປະເທດ ເງິນຕາກະບໍ່ໄດ້ຮົ່ວໄຫຼໄປຕ່າງປະເທດເນາະ ກະເຮັດໃຫ້ເສດຖະກິດບ້ານເມືອງຂອງເຮົາດີຂຶ້ນເນາະ. ຄົນລາວຕ້ອງທ່ຽວເມືອງລາວເນາະ ຕ້ອງທ່ຽວຢູ່ປະເທດລາວ ເພື່ອວ່າຮັກສາຮີດຄອງວັດທະນະທຳອັນດີງາມຂອງຊາວລາວເຮົາເນາະ ເວົ້າລວມບໍ່ສະເພາະ ກໍຄືຊາວນະຄອນຫຼວງພະບາງເນາະ. ຖືວ່າຄວາມໃຝ່ຝັນຂອງແຕ່ລະຄົນນີ້ ຢາກມາຫຼວງພະບາງເປັນຈຸດໝາຍປາຍທາງກະວ່າໄດ້ເນາະ. ຂອບໃຈເດີບັນດາທ່ານເດີ. ຫຼວງພະບາງໃນຍາມເຊົ້າໆ ທີ່ທາດພູສີ ທີ່ນະຄອນຫຼວງພະບາງ. ທ່ານໃດສົນໃຈມາທ່ຽວຊົມໄດ້. 这个的话也体现了当地的居民不同一些啊这样的一个素质的同时，也能感受到咱们这些国际友人的素质，对吧？因为这座小城的话啊，它是一个人文交 ມຸມສູງຂອງຫຼວງພະບາງ. ຂອບໃຈບັນດາທ່ານທີ່ມາເຂົ້າຕິດຕາມຊົມ. ງາມບໍ່? ພະລາຊະວັງເກົ່າ ຫຼວງພະບາງ ຕົ້ນຕານ. ຂອບໃຈເດີບັນດາທ່ານເດີ ຂອບໃຈ ຂອບໃຈ. ໂຊກດີ ໂຊກດີ ຫຼວງພະບາງ. ໂຊກດີ ໂຊກດີ ຫຼວງພະບາງ. ເຊີນທຸກທ່ານມາທ່ຽວຊົມຫຼວງພະບາງ ມົນສະເໜ່ຂອງປະເທດລາວ ລາວໂອສເນາະ. ນີ້ຄືຫໍພະລາຊະວັງເກົ່າເນາະ. ຂອບໃຈ ໂຊກດີ. ສະອາດສວຍງາມ ແມ່ນໜ້າທີ່ຂອງໝົດທຸກຄົນພາຍໃນຊາດ. ບາຍບາຍ ໂຊກດີ.